ລ້ວຜູ້ຊາຍແບບວ່າອຶດທົນນີ້ມັກບໍ່? ຮະ? ຄິດວ່າຕົວເອງຊິເຮັດໄດ້ບໍ່? ກະ ສະບາຍດີທຸກຄົນເນາະ ມື້ນີ້ແມ່ນເຮົາຊິໄປເສັງມື້ທຳອິດເນາະ ເສັງເວົ້າພາສາຫວຽດ ໄປນຳສາວໃໝ່ ໃນນາມພາສາຫວຽດກໍຄືເຟືອງ ທຸກຄົນເນາະ ສະຖານທີ່ທີ່ເຮົາຈະຂຶ້ນໄປເສັງ ຂຶ້ນໄປເວົ້າເນາະ. ມື້ນີ້ກໍບັນຍາກາດກໍຝົນຕົກ ເວລາປະມານ 4 ໂມງປາຍ 4 ໂມງເຄິ່ງນີ້ເນາະ ຝົນຕົກ ຝົນຕົກ ເຮົາຈະໄດ້ຂຶ້ນໄປຊັ້ນ 4 ຊັ້ນ 7 ເນາະ ຂຶ້ນໄປຊັ້ນ 7 ໂອ້ ນ້ຳ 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 ເຮົາຈະຂຶ້ນໄປຊັ້ນ 7 ເນາະ ຂຶ້ນລິບໄປເນາະ. ເປັນຕົວທັອບຂອງເຮົາເລີຍ ຕົວທັອບເລີຍ. ປະໂທ ເບິ່ງແຕ່ຕີນຮອດຫົວ. ເອົາ ມື້ນີ້ຄວາມຮູ້ສຶກເປັນຈັ່ງໃດ ຂຶ້ນມາເສັງມື້ແລກ? ຄວາມຮູ້ສຶກກໍມີຄວາມຕື່ນເຕັ້ນຫຼາຍ ແລ້ວກະນຶກວ່າຕົວເອງຈະເຮັດໄດ້ດີສ່ຳໃດ ເຮົາກໍຕ້ອງເບິ່ງໄປນຳກັນ. ເອົາ ທ່ານຜູ້ຊົມຝາກຖາມວ່າມີແຟນແລ້ວບໍ່? ຍັງບໍ່ມີ. ຍັງ ສະແດງວ່າຍັງໂສດຢູ່. ຍັງໂສດ. ຍັງໂສດຢູ່. ແມ່ນແລ້ວ. ແລ້ວເຄີຍມີແຟນແລ້ວບໍ່? ເຄີຍ. ເຄີຍມີຈັກຄົນລະ? ເຄີຍມີແຟນຄົນໜຶ່ງ ຄົນຫຼວງພະບາງ. ແລ້ວມີຄວາມຕ້ອງການວ່າຢາກມີແຟນອີກບໍ່? ຕອນນີ້ນີ້ແມ່ນຍັງບໍ່ຄິດເລີຍເລື່ອງມີແຟນ ຢາກຄິດເລື່ອງກ່ຽວກັບການຮຽນຫຼາຍກວ່າ ຫຼືວ່າການເຮັດຄລິບຕິກຕັອກ ລົງຕິກຕັອກ. ແລ້ວເວລາບໍ່ມີແຟນນີ້ເຫງົາບໍ່? ເຫງົາ ກໍເຫງົາ ແຕ່ແບບມັນເຫງົາ ມັນເຫງົາແບບເຫງົາກໍຢູ່ ເຫງົາແຕ່ຢູ່ໄດ້ຫັ້ນນະ. ມັກຜູ້ຊາຍ ສະເປັກຜູ້ຊາຍ ມັກຜູ້ຊາຍແນວໃດ? ສະເປັກຜູ້ຊາຍກໍມັກຜູ້ຊາຍທີ່ໂຕສູງກວ່າ ແບບໂຕສູງ ແລ້ວຜິວຂາວໜ້ອຍໜຶ່ງ ແລ້ວກະໃຈດີ. ມັກຜູ້ຊາຍ ທີ່ສຳຄັນແມ່ນຫຼໍ່. ແລ້ວຜູ້ຊາຍແບບວ່າອຶດທົນນີ້ມັກບໍ່? ຮະ? ອຶດທົນຫຍັງ? ໃນການເຮັດວຽກແມ່ນບໍ່? ມັກ. ແມ່ນ ແມ່ນວ່າໃນການເຮັດວຽກ. ແມ່ນ ມັກຜູ້ຊາຍທັງອຶດທັງທົນ. ເອົາ ຄວາມຮູ້ສຶກມື້ນີ້ທີ່ຈະມາເສັງນີ້ ມີຄວາມຮູ້ສຶກ ທຳອິດເລີຍກໍຄືຢາກກິນເຂົ້າ ເພາະວ່າກິນເຂົ້າຕອນແຕ່ 10 ໂມງ. ແລ້ວຕື່ນເຕັ້ນບໍ່? ຕື່ນເຕັ້ນຫຼາຍ ດຽວນີ້ກະເພາະກະຮ້ອງ. ຄິດວ່າຕົວເອງຊິເຮັດໄດ້ບໍ່? ກະບໍ່ໝັ້ນໃຈໃນຕົວເອງປານໃດ ແຕ່ກະຊິພະຍາຍາມ. ຈັກເປີເຊັນ? ໃຫ້ຕົວເອງຈັກ 70 ເປີເຊັນ. ໂອເຄ ຖືວ່າໄດ້ຫຼາຍເນາະທ່ານຜູ້ຊົມເນາະ. ທ່ານຜູ້ຊົມເນາະ ຕອນນີ້ກະເຮົາກະເສັງເປັນທີ່ຮຽບຮ້ອຍເນາະ ເສັງເປັນທີ່ຮຽບຮ້ອຍ ແລ້ວກະຜົນທີ່ວ່າຍັງບໍ່ທັນອອກ ອາຈານເຂົາເຈົ້າກຳລັງສະຫຼຸບເນາະວ່າໃຜໄດ້ໃຜບໍ່ໄດ້ເນາະ. ແຕ່ວ່າເຖິງວ່າໄດ້ຫຼືວ່າບໍ່ໄດ້ ເຮົາກະໄດ້ໄປນຳກັນເນາະ. ແລ້ວເຮົາຊິມາຖາມສາວໃໝ່ເບິ່ງວ່າລາວເປັນແນວໃດ ລາວຕື່ນເຕັ້ນບໍ່ ລາວເປັນແນວໃດ ເຮົາເປັນແນວໃດເກາະ ບົດເສັງ? ບໍ່ໄດ້ເລີຍ. ບໍ່ໄດ້ເລີຍ. ເປັນຄົນແບບຕື່ນເຕັ້ນ ຕື່ນເຕັ້ນແລ້ວມັນລືມໝົດເລີຍ ແບບໄດ້ຍິນບໍ່ ແບບຫາຍໃຈຈົນຊິຊັອກຫັ້ນນະ ເນາະ. ຖືວ່າຫາຍໃຈແຮງຂະໜາດ ຂ້າພະເຈົ້າຢູ່ກັບໂຕະລຸ່ມ ຜ່ານປະມານ 10 ປາຍໂຕະ 14 15 ໂຕະນີ້ບໍ່ເນາະ ຍັງຍິນສຽງຫາຍໃຈຢູ່ຕົ້ນນະ. ມັນແບບເປັນຄົນທີ່ແບບຖ້າຕື່ນເຕັ້ນອັນເລີຍແລ້ວແບບມັນບໍ່ເວົ້າອອກເລີຍ ແບບນີ້ແຫຼະ. ຖືວ່າເຮົາກະເສັງເປັນທີ່ຮຽບຮ້ອຍເນາະ ເຮົາທົດລອງກັນ. ອາຈານເຂົາບອກວ່າ ຖືກຮຽນເຍີ làm clip TikTok mà, nhưng mà mình thì hơi run quá, hồi hộp quá nên không làm được. ເຮົາຈະລໍຖ້າເບິ່ງເນາະ ໄປ ເຮົາຈະ ພໍດີເຮົາຈະກັບເລີຍ. ຈົບສ່ຳນີ້ເນາະທ່ານຜູ້ຊົມເນາະ.